ນຊື່ນກັບເລື່ອງເລົ່າ. ສະບາຍດີຫຼານໆ. ສະບາຍດີພໍ່ຕູ້. ແນ່ ມື້ນີ້ພໍ່ຕູ້ມາຢາມພວກຫຼານ ກໍບໍ່ແມ່ນມາມືເປົ່າ. ພໍ່ຕູ້ໄດ້ໝາກໄມ້ ແລະ ຜົນລະປູກຫຼາຍຢ່າງມາຕ້ອນພວກຫຼານ. ພວກຫຼານເຄີຍເຫັນບໍ່ວ່າໝາກໄມ້ເຫຼົ່ານີ້ເກີດຢູ່ໃສ? ເຄີຍ. ແລະ ແມ່ນໃຜເຄີຍເຫັນສວນ ເຄີຍໄປທ່ຽວສວນແດ່ ຊີ້ມືຂຶ້ນເບິ່ງ. ໂອ້ ແລະ ແມ່ນໃຜສາມາດເລົ່າໃຫ້ໝູ່ຟັງໄດ້ວ່າຢູ່ສວນມີຫຍັງແດ່? ຫຼານ. ໂອ້ ເກັ່ງຫຼາຍ. ຄັນຊັ້ນເລົ່າໃຫ້ໝູ່ຟັງເບິ່ງດູວ່າ ຢູ່ສວນປູ່ຫຼານມີຫຍັງແດ່? ສວນປູ່ຂ້ອຍເປັນສວນນ້ອຍໆ ຕັ້ງຢູ່ປາຍນາ. ຂ້ອຍນັ້ນໜາມັກໄປຢາມປູ່. ເມື່ອປູ່ຢູ່ມັກພາຂ້ອຍເລາະສວນ, ສອນພວນດິນ, ຫົດນ້ຳຕົ້ນໄມ້ ໃຫ້ຕົ້ນໃຫຍ່ເຮົາຈຶ່ງໄດ້ກິນໝາກ. ສວນປູ່ຂ້ອຍມີຜັກຫຼາຍຢ່າງ, ເບິ່ງໃນຮ່າງປູກຜັກຫອມປ້ອມ, ມີຮົ້ວອ້ອມ, ຜັກບົ່ວ, ຜັກຊີ, ມີສະຫຼັດ, ຜັກກາດ, ຜັກຫົມ, ມີໝາກຍົມທີ່ໜ່ວຍເຕັມຕົ້ນ. ນີ້ແມ່ນຕົ້ນໝາກສີດາຂຽວ. ມີຕົ້ນດຽວ, ໝາກດົກແທ້ດົກວ່າ. ປູ່ຍັງພາເບິ່ງໝາກເຜັດແດງ, ເຜັດແຮງໆ ເຖິງຈະໜ່ວຍນ້ອຍ, ຫວານຈ້ອຍໆ ແມ່ນອ້ອຍປາຍສວນ. ຂ້ອຍມັກຊວນໝູ່ຄູ່ມາກິນ, ທັງແລ່ນຫຼິ້ນເກັບກິນໝາກໄມ້ ແລະ ຍັງໄດ້ຫົດສວນຊ່ວຍປູ່. ໂອ້ ເກັ່ງຫຼາຍ ເກັ່ງຫຼາຍ ຕົບມືໃຫ້ໝູ່ແດ່. ແນ່ ພວກຫຼານຮູ້ບໍ່ວ່າຢູ່ສວນມັນມີອີ່ຫຍັງແດ່? ມີໝາກໄມ້ຫຍັງແດ່? ເຫັນບໍ່? ນີ້ແຫຼະ ຜົນຜະລິດຂອງສວນ. ລະເທື່ອໜ້າພວກຫຼານໄດ້ມາເລົ່າໃຫ້ໝູ່ຟັງອີກເນາະ ວ່າຢູ່ໃນສວນມີຫຍັງແດ່ ແນວນີ້ແຫຼະ. ເພາະວ່າໝາກໄມ້ນີ້ກໍເປັນປະໂຫຍດຕໍ່ຮ່າງກາຍ. ມາຮອດນີ້ເວລາຂອງພໍ່ຕູ້ອຸດົມກໍສິ້ນສຸດລົງພຽງເທົ່ານີ້ເນາະ. ໂອກາດໜ້າພົບກັບພໍ່ຕູ້ອຸດົມໃໝ່. ສຳລັບມື້ນີ້ລາກ່ອນ ສະບາຍດີ ສະບາຍດີ ບາຍ. ອ້າວ ບາດນີ້ຜູ້ໃດຢາກໄດ້ ເອົາໄປເບິ່ງ. ເອົາ ໝາກສີດາ ມີຫຼາຍໆ ນີ້ ໝາກອັນນີ້ ເອົານີ້ ເອົາ ໝາກຍົມ ອ້າວ ອ້າວ ໄປ.